ໃນໄລຍະ 1 ປີຜ່ານມາ, ກຸ່ມທ້ອນເງິນແມ່ຍິງຂັ້ນບ້ານທົ່ວນະຄອນຫຼວງວຽງຈັນ ໄດ້ຊ່ວຍເຫຼືອສະມາຊິກເກີດລູກ, ເສຍຊີວິດ ແລະ ນອນໂຮງໝໍ ລວມເປັນເງິນທັງໝົດ 899 ລ້ານກວ່າກີບ. ກອງປະຊຸມສະຫຼຸບວຽກງານກຸ່ມທ້ອນເງິນແມ່ຍິງຂັ້ນບ້ານທົ່ວນະຄອນຫຼວງວຽງຈັນ ປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໄດ້ຈັດຂຶ້ນໃນວັນທີ 26 ພຶດສະພານີ້ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີທ່ານນາງ ຫຼຽນຄຳ ວິລະພັນ ປະທານຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ປັດຈຸບັນທົ່ວນະຄອນຫຼວງວຽງຈັນມີກຸ່ມທ້ອນເງິນແມ່ຍິງຂັ້ນບ້ານ ທີ່ຍັງເຄື່ອນໄຫວທັງໝົດ 275 ກຸ່ມ, ມີສະມາຊິກ 123,264 ຄົນ, ມີທຶນໝູນວຽນທັງໝົດ 383 ຕື້ກວ່າກີບ. ໃນນັ້ນເງິນທ້ອນຂອງສະມາຊິກມີ 286 ຕື້ກວ່າກີບ, ເງິນປ່ອຍກູ້ 248 ຕື້ກວ່າກີບ. ໃນໄລຍະ 1 ປີຜ່ານມາ, ກອງທຶນສະຫວັດດີການຊ່ວຍເຫຼືອເຊິ່ງກັນແລະກັນ ໄດ້ມີບົດບາດສຳຄັນໃນການຊ່ວຍເຫຼືອສະມາຊິກເກີດລູກ, ເສຍຊີວິດ ແລະ ນອນໂຮງໝໍ ລວມເປັນເງິນທັງໝົດ 899 ລ້ານກວ່າກີບ. ນອກນັ້ນຍັງໄດ້ຈ່າຍເງິນພັດທະນາ, ສ້ອມແປງຫ້ອງການບ້ານ, ໂຮງຮຽນ ແລະ ວັດວາອາຮາມຕ່າງໆ ລວມເຖິງ 7 ຕື້ກວ່າກີບ. ນອກຈາກກຸ່ມທ້ອນເງິນແມ່ຍິງຂັ້ນບ້ານແລ້ວ, ຍັງມີສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ທີ່ສູນກາງພັດທະນາແມ່ຍິງລາວ ບໍລິຫານຄຸ້ມຄອງໂດຍກົງ, ເຊິ່ງມີຈຸດບໍລິຫານຢູ່ສາມເມືອງ ແລະ ໜຶ່ງຫ້ອງການຄື ເມືອງໄຊເສດຖາ, ຫາດຊາຍຟອງ, ສີໂຄດຕະບອງ ແລະ ສະຫະພັນແມ່ຍິງນະຄອນຫຼວງວຽງຈັນ ລວມມີ 34 ໜ່ວຍບໍລິການ, ກວມ 30 ບ້ານ, ໜຶ່ງກຸ່ມຫ້ອງການ ແລະ ບຸກຄົນ, ມີສະມາຊິກ 978 ຄົນ, ເດັກນ້ອຍ 217 ຄົນ, ມີເງິນທ້ອນຂອງສະມາຊິກ 1 ຕື້ກວ່າກີບ. ເວົ້າລວມແລ້ວ, ການຈັດຕັ້ງປະຕິບັດວຽກງານກຸ່ມທ້ອນເງິນແມ່ຍິງຂັ້ນບ້ານ ໄດ້ເປັນກຳລັງແຮງໜຶ່ງໃນການປະກອບສ່ວນເຂົ້າໃນການສ້າງເສດຖະກິດສັງຄົມ ແລະ ວຽກງານສາມສ້າງ, ເພາະວ່າການສ້າງຕັ້ງກຸ່ມທ້ອນເງິນແມ່ຍິງຂັ້ນບ້ານ ເປັນເງື່ອນໄຂໜຶ່ງໃນການສ້າງບ້ານເປັນຫົວໜ່ວຍພັດທະນາ ແລະ ເປັນການປະກອບສ່ວນໃນການຜັນຂະຫຍາຍວຽກງານການສ້າງຄອບຄົວ ແລະ ບ້ານແມ່ຍິງສາມດີ ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງຂອງສະຫະພັນແມ່ຍິງລາວ. ເພາະການເຄື່ອນໄຫວວຽກງານດັ່ງກ່າວ ສ່ວນໜຶ່ງກໍແມ່ນນຳໃຊ້ເງິນຂອງກຸ່ມທ້ອນເງິນແມ່ຍິງຂັ້ນບ້ານ.